ໂອເຄ ສະບາຍດີທຸກທ່ານທີ່ເຂົ້າມາຮັບຊົມກັນເນາະ. ຄລິບນີ້ຂ້ອຍຈະມາສອນວິທີການປ່ຽນລະຫັດກົດເງິນຕູ້ ATM ເນາະ ວ່າມັນຈະເປັນລະຫັດຜ່ານເກົ່າທີ່ວ່າເຂົາຕັ້ງໃຫ້ມາເນາະ ແລະ ເຮົາຈະມີວິທີການປ່ຽນລະຫັດບັດ ATM ເນາະ ລະຫັດກົດເງິນບັດ ATM ມີວິທີການປ່ຽນແນວໃດເນາະ ເຊິ່ງວ່າມີວິທີການປ່ຽນແນວໃດ ໄປເບິ່ງກັນເລີຍ. ທີນີ້ຂ້ອຍມາຮອດບັດ ATM ແລ້ວເນາະ ແຕ່ວ່າໃຜທີ່ວ່າເຂົ້າມາໃໝ່ກໍຢ່າລືມກົດຕິດຕາມ ແລະ ກົດກະດິ່ງແຈ້ງເຕືອນ ມີສາລະດີໆໃໝ່ຈະໄດ້ບໍ່ພາດຊົມກັນເນາະ. ໂອເຄ ວິທີການປ່ຽນລະຫັດບັດ ATM ເນາະ ວ່າມີວິທີແນວໃດເນາະ ໄປເບິ່ງກັນເລີຍເນາະ. ກ່ອນອື່ນໃຫ້ທ່ານໃສ່ບັດໄປເລີຍເນາະ. ໃສ່ໄປເລີຍ ປຶ້ງ. ທີນີ້ມັນຈະໃຫ້ເລືອກພາສາເນາະ ເຮົາກໍເລືອກພາສາຕາມທີ່ເຮົາຕ້ອງການເລີຍເນາະ. ເລືອກພາສາລາວ ປຶ້ງ. ຈາກນັ້ນໃຫ້ໃສ່ລະຫັດເກົ່າຂອງເຮົາເນາະ. ເມື່ອໃສ່ລະຫັດສຳເລັດແລ້ວ ມັນຈະມາໃນໜ້ານີ້ເນາະ. ຫຼັງຈາກນັ້ນໃຫ້ທ່ານເລືອກບໍລິການອື່ນໆນີ້ເນາະ. ບໍລິການອື່ນໆນີ້ເນາະ ປຶບ. ຈາກນັ້ນໃຫ້ທ່ານມາເລືອກຄຳວ່າປ່ຽນລະຫັດຜ່ານໂຕນີ້ນີ້ເນາະ. ໂຕນີ້ນີ້ເນາະ ໃຫ້ທ່ານກົດເຂົ້າໄປເລີຍເນາະ ປຶບ. ຫຼັງຈາກນັ້ນມັນໃຫ້ໃສ່ລະຫັດປັດຈຸບັນກ່ອນເນາະ ເຮົາກໍໃສ່ລະຫັດຜ່ານເກົ່າຂອງເຮົາໄປກ່ອນເນາະ. ຫຼັງຈາກນັ້ນມັນຈະບອກວ່າໃຫ້ໃສ່ລະຫັດໃໝ່ ເຮົາກໍໃສ່ລະຫັດໃໝ່ຕາມທີ່ເຮົາຕ້ອງການເລີຍເນາະ. ຫຼັງຈາກເຮົາໃສ່ໄປອີກເທື່ອໜຶ່ງແລ້ວ ມັນຈະໃຫ້ໃສ່ອີກບາດໜຶ່ງອີກຕື່ມເນາະ ເຮົາກໍກົດຄືນອີກຄັ້ງໜຶ່ງເນາະ. ຫົກໝາຍເລກເນາະ ໃສ່ແຕ່ລະເທື່ອມັນຈະມີຫົກໂຕເນາະ. ກະມັນວ່າທ່ານໄດ້ປ່ຽນລະຫັດສຳເລັດແລ້ວເນາະ ກະລຸນາຮັບບັດຂອງທ່ານເນາະ. ທີນີ້ເຮົາຈະມາເຊັກເຂົ້າກັນລອງເບິ່ງວ່າມັນໄດ້ບໍ່ເນາະ. ຖ້າວ່າເຮົາໃສ່ເຂົ້າໄປແລ້ວມັນໃສ່ລະຫັດຖືກຕ້ອງ ກໍຖືວ່າມັນໄດ້ແລ້ວເນາະ. ທີນີ້ລອງມາເລືອກພາສາ ແລະ ໃສ່ລະຫັດທີ່ເຮົາປ່ຽນເມື່ອກີ້ຫັ້ນວ່າມັນໄດ້ບໍ່ເນາະ. ໂອເຄ ລຽບຮ້ອຍເນາະ ຖືວ່າໄດ້ສຳເລັດແລ້ວເນາະ. ສຳລັບຄລິບນີ້ກະມີພຽງສ່ຳນີ້ເນາະ. ກະຖ້າວ່າໃຜເຫັນຄລິບນີ້ມີປະໂຫຍດ ກະຢ່າລືມກົດຕິດຕາມ ແລະ ກົດກະດິ່ງ ແລະ ກົດແຊເປັນກຳລັງໃຈໃຫ້ຂ້ອຍເນາະ. ຫວັງວ່າຄລິບນີ້ຈະຊ່ວຍທ່ານ ແລະ ຊ່ວຍຄອບຄົວທີ່ທ່ານຮັກໄດ້. ຂໍຂອບໃຈ.